ທ່ານຜູ້ຊົມທີ່ເຄົາລົບ, ສະຫຼຸບຂ່າວເດັ່ນທ້າຍປີໃນມື້ນີ້ ພວກເຮົາພາທ່ານຜູ້ຊົມໄປຕິດຕາມຮັບຊົມຂ່າວ. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຖືເອົາວຽກງານສາມສ້າງເປັນວຽກງານປົກກະຕິ ແລະ ບຸລິມະສິດໃນການປະຕິບັດພາລະບົດບາດ ແລະ ໜ້າທີ່ຂອງຕົນ, ໂດຍສະເພາະແມ່ນໄລຍະ 5 ປີ, ນັບຕັ້ງແຕ່ປີ 2019 ຈົນເຖິງປີ 2024 ທີ່ຜ່ານມາ, ໄດ້ມີການຈັດຕັ້ງຜັນຂະຫຍາຍວຽກງານຂົວທາງຂັ້ນສູນກາງ ມີຜົນສຳເລັດຫຼາຍດ້ານ. ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສາມສ້າງ ຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາຂອງກະຊວງໂຍທາທິການ ແລະ ຂົນສົ່ງ ປີ 2024 ຕໍ່ກອງປະຊຸມວຽກງານສາມສ້າງປະຈຳປີ 2025 ທີ່ຜ່ານມາວ່າ ໃນໄລຍະ 5 ປີຜ່ານມາ, ວຽກຂົວທາງມີຜົນສຳເລັດເປັນຢ່າງດີ ເປັນຕົ້ນ ໂດຍພື້ນຖານຮ່າງເນື້ອໃນແຜນຍຸດທະສາດຮອດປີ 2030 ແລະ ວິໄສທັດຮອດປີ 2035 ແລະ ສ້າງແຜນການພັດທະນາ 5 ປີ 2021 ເຖິງ 2025 ຂອງຂະແໜງຂົວທາງ, ສຳເລັດເນື້ອໃນ ແລະ ຮັບຮອງການແບ່ງຄວາມຮັບຜິດຊອບຂອງແຕ່ລະໜ້າວຽກໃນການຄຸ້ມຄອງວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ ແລະ ທາງຫຼວງທ້ອງຖິ່ນ ກັບພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ຕາມດຳລັດຂອງລັດຖະບານສະບັບເລກທີ 414/ລບ ລົງວັນທີ 10 ທັນວາ 2019, ສຳເລັດການຄົ້ນຄວ້ານຳສະເໜີ ແລະ ຮັບຮອງດຳລັດວ່າດ້ວຍເຂດສະຫງວນຂອງທາງຫຼວງ ສະບັບເລກທີ 185/ລບ ລົງວັນທີ 20 ມິຖຸນາ 2022, ສຳເລັດການຄົ້ນຄວ້າສ້າງຂໍ້ຕົກລົງວ່າດ້ວຍເຂດສະຫງວນຂອງວົງວຽນ ແລະ ທາງຫຼວງຢູ່ເຂດພູດອຍທີ່ມີພື້ນທີ່ສູງຊັນ ສະບັບເລກທີ 32963/ຍທຂ ລົງວັນທີ 19 ພະຈິກ 2024, ສຳເລັດການຄົ້ນຄວ້າຂໍ້ຕົກລົງວ່າດ້ວຍລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພໃນເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ສະບັບເລກທີ 22312/ກຂທ ລົງວັນທີ 24 ສິງຫາ 2023, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການຄຸ້ມຄອງໂຄງການປີ 2020, ສຳເລັດການເຜີຍແຜ່ລະບຽບ ແລະ ມາດຕະການໃນການປ້ອງກັນຄວາມປອດໄພເວລາກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງໃນປີ 2023, ສຳເລັດການຄົ້ນຄວ້າຮັບຮອງ ແລະ ເຜີຍແຜ່ການນຳໃຊ້ໂຄງສ້າງສູດຄິດໄລ່ລາຄາຫົວໜ່ວຍກິດຈະການກໍ່ສ້າງ ແລະ ສ້ອມແປງຂົວທາງສະບັບປີ 2023, ສຳເລັດການກໍ່ສ້າງ ແລະ ອອກແຈ້ງການກ່ຽວກັບຂັ້ນຕອນ ແລະ ການປະກອບເອກະສານທີ່ຈຳເປັນສຳລັບການສະເໜີຂໍອະນຸຍາດການຂົນສົ່ງພິເສດ, ສຳເລັດການປັບປຸງຄູ່ມືການກວດກາ ແລະ ກຳນົດປະເພດການເປ່ເພຂອງຂົວ, ສຳເລັດການປັບປຸງຄູ່ມືການຄັດເລືອກວິທີການສ້ອມແປງຂົວ ແລະ ການເສີມແຮງຮັບນ້ຳໜັກຂອງຂົວ, ສຳເລັດການຄົ້ນຄວ້າປັບປຸງຮ່າງພາລະບົດບາດຂອງຫົວໜ້າໂຄງການກໍ່ສ້າງທາງຫຼວງ, ໄດ້ຈັດຝຶກອົບຮົມເພື່ອສ້າງຂີດຄວາມສາມາດໃນການຄຸ້ມຄອງສັນຍາວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງທ້ອງຖິ່ນ ປະຕິບັດໄດ້ສອງຫຼັກສູດ, ຜູ້ເຂົ້າຮ່ວມ 48 ເທື່ອຄົນ, ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ນະຄອນຫຼວງວຽງຈັນ ເພື່ອສຳຫຼວດເກັບກຳຂໍ້ມູນສະພາບທາງຫຼວງ ເພື່ອຈັດລຽງບຸລິມະສິດ, ສ້າງແຜນວຽກ ແລະ ແຜນງົບປະມານສຳລັບວຽກບູລະນະຮັກສາ ແລະ ສ້ອມແປງທາງຫຼວງ ໂດຍການນຳໃຊ້ໂປຣແກຣມ ແລະ ອື່ນໆ, ສະໜອງງົບປະມານຮ່ວງກອງທຶນທາງຮ່ວງ 20% ປະຈຳປີ ເພື່ອໂອນໃຫ້ແຂວງ ແລະ ນະຄອນຫຼວງວຽງຈັນເປັນຜູ້ຄຸ້ມຄອງໃນການຈັດຕັ້ງປະຕິບັດ. ສຳເລັດການກໍ່ສ້າງໂຄງການສ້ອມແປງທາງຫຼວງແຫ່ງຊາດ 18 ໂຄງການ ປະຈຳຢູ່ແຕ່ລະແຂວງ ເພື່ອຄຸ້ມຄອງ, ຕິດຕາມກວດກາ ແລະ ຢັ້ງຢືນການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງ ປີ 2022 ເຖິງ 2024 ຈຳນວນ 109 ສັນຍາ, ກວມເອົາຄວາມຍາວຂອງເສັ້ນທາງປະມານ 6,200 ກິໂລແມັດ. ມູນຄ່າສັນຍາທັງໝົດແມ່ນ 941.69 ຕື້ກີບຕໍ່ 3 ປີ, ມີຄວາມຄືບໜ້າສະເລ່ຍ 85%. ຄຽງຄູ່ກັນນັ້ນ, ສຳລັບໜ້າວຽກໄດ້ເພີ່ມເຂົ້າປະກອບມີ ວຽກບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດ, ວຽກສ້ອມແປງສຸກເສີນໄພພິບັດທາງຫຼວງແຫ່ງຊາດ, ການຄຸ້ມຄອງທີ່ດິນທາງຫຼວງ, ການຄຸ້ມຄອງງົບປະມານກອງທຶນທາງ, ການນຳໃຊ້ງົບປະມານເກີນແຜນຂອງແຂວງສຳລັບວຽກກໍ່ສ້າງ, ບູລະນະຮັກສາ ແລະ ສ້ອມແປງທາງຫຼວງ ແລະ ການຄຸ້ມຄອງນ້ຳໜັກລົດບັນທຸກ, ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງດ່ວນ ເຊັ່ນ ທາງດ່ວນແຕ່ບໍ່ເຕັນ ແຂວງຫຼວງນ້ຳທາ ຫາຫ້ວຍຊາຍ ແຂວງບໍ່ແກ້ວ ແລະ ທາງດ່ວນນະຄອນຫຼວງວຽງຈັນຫາຮ່າໂນ້ຍ ຊ່ວງທີ 1 ນະຄອນຫຼວງວຽງຈັນຫາບໍລິຄຳໄຊ ຢັ້ງຢືນຮັບຮອງເອົາການສຳຫຼວດອອກແບບ ແລະ ປະເມີນມູນຄ່າໂຄງການກໍ່ສ້າງທາງຫຼວງແຫ່ງຊາດ ເປັນຕົ້ນ ທາງຫຼວງແຫ່ງຊາດເລກ 12 ຂົວຂ້າມແມ່ນ້ຳຂອງມິດຕະພາບລາວໄທແຫ່ງທີ 6 ຂົວຂ້າມແມ່ນ້ຳຂອງຊຽງແມນຫາຫຼວງພະບາງ.